ມບໍ່ເຮືອນເຈົ້າ? ບໍ່ເຫັນລະ. ງົວຄວາຍຈັກໂຕ? ມີແປດໂຕ. ມີແປດໂຕ ບໍ່ເຫັນຈັກໂຕ. ເຮັດຈັ່ງໃດລະງົວ? ເປັດກະໄລ່ ໄກ່ກະໄລ່ໝົດ ງົວກະໄລ່ໄປໝົດ. ບໍ່ເຫັນອີ່ຫຍັງສັກຢ່າງ. ຄວາຍບໍ່ໄດ້ລ້ຽງງົວໄປ ງົວແລ້ວເອົາໄປປ່ອຍໃສ? ປ່ອຍແລ້ວຢູ່ແລ້ວ ມັນນຳໄປ ໄປນຳໄປຜູ້ ມັດແລ້ວ. ອໍ ມັດ ໄປແກະ ອັນງົວໄປປ່ອຍ ເບິ່ງເອົາຄົນງານແດ່ສາມໂຕ ເອົາຜົວກໍໄດ້. ອໍ ສະແດງວ່າເຈົ້ານີ້ເອົາງົວນີ້ໄປມັດໄວ້ອີກບ່ອນໜຶ່ງ ເສັດຮຽບຮ້ອຍ ນຳມາປຶບ ຈະແລ່ນໄປແກ່ງົວແກ່ຄວາຍ ແກ່ປ່ອຍເປັດປ່ອຍໄກ່ ມາປຶບ ມາຮອດເຮືອນ ນ້ຳຖ້ວມເຮືອນໄຫຼໜີໝົດແລ້ວ. ເຈົ້າກໍໜີພໍ່ເຈົ້າ. ຈັກໂມງຕອນນັ້ນ? ໂອ້ ອັນ 12 ໂມງ. 12 ໂມງກາງຄືນ. 2-3 ໂມງ. 3 ໂມງ ປະມານນັ້ນ ມາແຮງປະມານ 2-3 ໂມງ. ອອກແຕ່ເຮືອນໄປເປັນ 4 ໂມງ ອອກ ບຶດດຽວນັ້ນມັນຄື ເຄື່ອງບໍ່ທັນ ຮອດ 5 ນາທີເລີຍ. ຖ້າຍັງເສຍດາຍນອນນີ້ແມ່ນເຫຼືອເນາະ. ເຈົ້າລົງໄປຄັນໄດ ຍັງບໍ່ຮອດ ໄປຫາເບິ່ງເຄື່ອງ ເຄື່ອງເຮືອນເຄື່ອງໃຊ້ບໍ່ມີຫຍັງເລີຍ ບໍ່ມີຫຍັງ ບໍ່ເຫຼືອຫຍັງຈັກຢ່າງ. ດຽວພະອາຈານຈະຫາສາຍບຸນມາຊ່ອຍ. ເຮືອນເຈົ້າໄດ້ຫຍັງບໍ່? ບໍ່ໄດ້ຫຍັງ ມາແຕ່ເສື້ອກາງເກງ ກາງເກງອັນນີ້ເອົາເຄື່ອງເຈົ້າມານຸ່ງໄດ້ນີ້ນະ ມີຫຍັງ ອັນນັ້ນກໍຢືມຂອງເຂົານຸ່ງ ສົ່ງຄືນໃຫ້ເຂົານັ້ນໄດ໋. ມີແຕ່ບໍ່ທັນເອົາຫຍັງເດ້. ເອົາຢາກໄດ້ນີ້ບໍ່?